ຮັລໂຫຼ ສະບາຍດີທຸກຄົນ. ຂ້ອຍຈະເອົານີ້ໃຫ້ພວກເຈົ້າເບິ່ງ ອັນນີ້ນະ ຢູ່ເມການະ ແຕ່ລະສາມສີ່ເຮືອນຈະມີຈຸດໜຶ່ງ. ອັນນີ້ກະຄືບ່ອນນ້ຳ ສົມມຸດວ່າເວລາໄຟໄໝ້ບໍ ອັນນັ້ນນີ້ນະ ອັນນີ້ກະຈະເປັນທໍ່ນ້ຳ ພວກອັນລົດນ້ຳລົດຫຍັງເຂົາເຈົ້າມາກໍຈະມາເອົາຈາກນີ້ເນາະ. ມັນຢູ່ໃກ້ໆເຮືອນແບບນີ້ ເຫັນບໍ່? ເປັນແບບນີ້ ແຕ່ລະສາມສີ່ເຮືອນ ສາມສີ່ຫຼັງຄາເຮືອນ ມັນກໍຈະມີອັນໜຶ່ງ. ເມວບັອກກໍຄືກັນ ເຫັນບໍ່? ສາມສີ່ຫຼັງຄາເຮືອນ ມັນຈະມີເມວບັອກແບບນີ້. ແລ້ວກໍແຖວນີ້ຈະເປັນແຖວບ່ອນແມ່ບ້ານຢູ່ຫັ້ນນະ ມີຮອດຜັກກູດ ຜັກກູດເດ້ນີ້ ຜັກກູດ ເຫັນບໍ່? ຈະມີຢູ່ນີ້ອັນໜຶ່ງ ສອງຫຼັງຄາເຮືອນນີ້ ປະມານສອງຫຼັງຄາເຮືອນນີ້ ມັນຈະມີທໍ່ນ້ຳນີ້ນະ ບ່ອນອັນ ເຫັນບໍ່? ຈະມີແບບນີ້ ຄືສົມມຸດວ່າ emergency ໄຟໄໝ້ໄຟຫຍັງມາ ກໍມັນງ່າຍຫັ້ນນະ ລົດດັບເພີງເຂົາເຈົ້າມາເອົາກໍງ່າຍວ່າຊັ້ນຊະ ຄວາມປອດໄພເຂົາເຈົ້າ. ແລ້ວກະຄືແບບນີ້ນີ້ກໍຈະເປັນບ່ອນທໍ່ນ້ຳ ບ່ອນລະບາຍນ້ຳ ເຫັນບໍ່? ເຂົາເຮັດແບບນີ້ ເຊບຕີ້ ນ້ຳມັນຈຶ່ງບໍ່ຖ້ວມບໍ່ຫຍັງຫັ້ນນະ. ແຖວບ້ານ ແມ່ບ້ານຢູ່ແຖວນີ້ຈະເປັນແບບນີ້ ຊັ້ນດອກວ່າພີ່ນ້ອງເອີຍ ເອົາມາໃຫ້ເບິ່ງ. ນີ້ ຢູ່ນີ້ກໍມີ ນີ້ຂ້າງເຮືອນນີ້ ນີ້ມີ.